ຕອນ ໄປໂຮງຮຽນ ແລະ ການຮັກສາປຶ້ມແບບຮຽນ. ສະບາຍດີນັກຮຽນທຸກຄົນ. ສະບາຍດີຊາວຄູ. ຕາເບິ່ງ ຫູຟັງ. ພວກຫຼານໆ, ມື້ນີ້ພວກເຮົາຈະມາຮຽນກ່ຽວກັບເລກ 4. ໃຫ້ພວກຫຼານໆຈັດລຽງກ້ອນຫີນເປັນສອງແຖວ, ແຖວລະສີ່ກ້ອນ. ເຢ້! ດີເອີຍ, ຫຼານຕ້ອງໄດ້ແບ່ງກ້ອນຫີນນີ້ໃຫ້ໝູ່ນຳເດີ້. ເວລາເຮັດກິດຈະກຳນີ້ ເຮົາຕ້ອງໄດ້ເຮັດຮ່ວມກັນ ແລະ ຊ່ວຍເຫຼືອກັນ. ມາ, ສາວຄູຈະພາເຮັດ. ທີຂອງຂ້ອຍ. ທີຂອງເຈົ້າ. ທີຂອງຂ້ອຍ. ເວລາເຮັດກິດຈະກຳນີ້ ເຮົາຕ້ອງໄດ້ເຮັດຮ່ວມກັນ. ທີຂອງຂ້ອຍ. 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 ເຢ້! ເກັ່ງຫຼາຍພວກຫຼານໆ, ໄດ້ເວລາພັກຜ່ອນແລ້ວ, ອອກໄປຫຼິ້ນທາງນອກໄດ້. ມື້ນີ້ພວກຫຼານໆໄດ້ຮັບປຶ້ມແບບຮຽນໃໝ່. ມັນສຳຄັນທີ່ຈະຕ້ອງຮັກສາໄວ້ດີໆເດີ້. ຫຼານໆ ເບິ່ງເດີ້, ນີ້ແມ່ນວິທີເປີດປຶ້ມ. ໂອ້ ຫຼານໆ, ສາວຄູຈະເຮັດໃຫ້ເບິ່ງໃໝ່ເດີ້. ກ່ອນການໃຊ້ປຶ້ມແບບຮຽນ, ມືຕ້ອງສະອາດເດີ້. ນັກຮຽນທຸກຄົນ, ຊີ້ໃສ່ຮູບມືສະອາດແມ່ນຮູບໃດ? ດີຫຼາຍ. ຢ່າລືມ, ນີ້ຄືວິທີຮັກສາປຶ້ມແບບຮຽນໃຫ້ສະອາດ. ນັກຮຽນທຸກຄົນ, ຊີ້ໃສ່ຮູບວິທີການຫໍ່ປຶ້ມ. ດີຫຼາຍ. ຂອບໃຈສາວຄູ. ນັກຮຽນທຸກຄົນປິດປຶ້ມ. ນີ້ຄຳ, ປຶ້ມຂອງເຈົ້າ. ຂອບໃຈເດີ້ດີ. ທຸກຄົນເກັບປຶ້ມໄວ້ໃນກະເປົາເດີ້. ນີ້ແມ່ນຖົງຢາງພລາສຕິກທີ່ເຄີຍໃຊ້ແລ້ວ. ສາວຄູເກັບໄວ້ ເພາະເຫັນວ່າມັນຍັງໃຊ້ໄດ້ຢູ່. ໃຫ້ພວກຫຼານເອົາໃສ່ປຶ້ມແທນກະເປົາໄປກ່ອນເດີ້. ຄຳ, ເຈົ້າຈື່ບໍ່ທີ່ຄູເວົ້າ ໃຫ້ເອົາປຶ້ມໃສ່ໃນກະເປົາ? ຂອບໃຈເດີດີທີ່ບອກ, ຖ້າບໍ່ມີເຈົ້າເຕືອນ ປຶ້ມຂ້ອຍຕ້ອງຂາດແທ້ໆ. ໄປ ກັບເຮືອນພວກເຮົາ.